ກອງປະຊຸມໃຫຍ່ສະມາຊິກພັກຄະນະພັກຮາກຖານ ຄະນະໂຄສະນາພົມແຂວງຄັ້ງທີ 1 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 19 ມີນາ 2026 ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍພາຍໃຕ້ການເປັນປະທານຂອງສະຫາຍ ວັນໄຊ ເງຍຈັນທະສອນ ເລຂາຄະນະພັກຮາກຖານ ຄະນະໂຄສະນາພົມແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ, ມີບັນດາຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກ, ຕະຫຼອດຮອດແຂກຮັບເຊີນ ຄະນະຊຸກຍູ້ຕິດຕາມກອງປະຊຸມໃຫຍ່ຂັ້ນແຂວງເຂົ້າຮ່ວມ. ສະຫາຍ ສີຫອມ ສອນມະນີ ຄະນະພັກຮາກຖານ ຂຶ້ນຜ່ານຮ່າງລາຍງານການເມືອງທັງສອງພາກ. ຄະນະພັກຮາກຖານໂຄສະນາພົມແຂວງບໍລິຄຳໄຊ ມີສາມໜ່ວຍພັກຂຶ້ນກັບ, ມີສະມາຊິກພັກທັງໝົດ 39 ສະຫາຍ, ຍິງ 18 ສະຫາຍ, ສຳຮອງສອງສະຫາຍ. ໄດ້ເອົາໃຈໃສ່ນຳພາຊີ້ນຳ ແລະ ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ສະມາຊິກພັກພະນັກງານ ໄດ້ຮັບຮູ້ເຂົ້າໃຈ ແລະ ເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ຜູ້ປະກອບການດ້ານຖະແຫຼງຂ່າວສື່ມວນຊົນ ໃຫ້ຫັນເຂົ້າສູ່ລະບຽບການຢ່າງເຂັ້ມງວດ. ບັນດາອົງການຈັດຕັ້ງມະຫາຊົນໄດ້ເຄື່ອນໄຫວຕາມພາລະບົດບາດສິດໜ້າທີ່ຂອງຕົນ, ມີການຮ່ວມຊີວິດ, ເສຍເງິນສະຕິເປັນປົກກະຕິ, ປັບປຸງການຈັດຕັ້ງພັກໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານການເມືອງແນວຄິດການຈັດຕັ້ງ ແລະ ແບບແຜນວິທີນຳພາໃຫ້ແທດເໝາະກັບຄວາມເປັນຈິງ, ໂດຍສະເພາະຖືສຳຄັນດ້ານການເມືອງແນວຄິດ. ໄດ້ຈັດຕັ້ງດຳເນີນໃນຫຼາຍຮູບການ, ເອົາມະຫາຊົນກໍ່ສ້າງພັກ, ດຳເນີນຊີວິດການເມືອງຮ່ວມຊີວິດປະຈຳເດືອນ, ຕີລາຄາຈັດປະເພດສະມາຊິກພັກແຂວງ ກວມເອົາ 100 ສ່ວນຮ້ອຍຂອງສະມາຊິກພັກທັງໝົດ, ສ້າງທຸກເງື່ອນໄຂອຳນວຍຄວາມສະດວກໃຫ້ຄະນະໜ່ວຍພັກ, ພະນັກງານລັດຖະກອນ ໄດ້ເຄື່ອນໄຫວຕາມພາລະບົດບາດໜ້າທີ່ ແລະ ຂອບເຂດສິດຂອງແຕ່ລະຂະແໜງການ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງບັນດາໜ້າວຽກ. ເປັນເຈົ້າການຈັດຕັ້ງກອງປະຊຸມຮັບສ່ອງແສງລາຍງານສະພາບແນວຄິດຫາງສຽງສັງຄົມປະຈຳເດືອນ, ບັນດາຂະແໜງການທີ່ປິ່ນອ້ອມເຫັນວ່າປະຕິບັດໜ້າທີ່ສຳເລັດຕາມແຜນການ ແລະ ລື່ນແຜນການ. ກອງປະຊຸມໃຫຍ່ຄັ້ງນີ້, ບັນດາສະມາຊິກພັກໄດ້ໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາຄະນະພັກຮາກຖານຊຸດໃໝ່ ຈາກຜູ້ຮັບລົງສະໝັກເຈັດສະຫາຍ, ຍິງສີ່ສະຫາຍ ທີ່ຜ່ານການທາບທາມສອງຮອບຜ່ານມາ, ຜົນການປ່ອນບັດ ແລະ ຜ່ານກອງປະຊຸມຄັ້ງປະຖົມມະລຶກເປັນເອກະສັນ ເຫັນດີເລືອກເອົາສະຫາຍ ວັນໄຊ ເງຍຈັນທະສອນ ເປັນເລຂາຄະນະພັກຮາກຖານ ຄະນະໂຄສະນາພົມແຂວງບໍລິຄຳໄຊ, ສະຫາຍ ສີຫອມ ສອນມະນີ ເປັນຮອງເລຂາຄະນະພັກຮາກຖານ, ສະຫາຍ ນາງ ສຸດສະດາ ໂສພາ ເປັນປະທານກວດກາ, ສະຫາຍ ນາງ ພຸດທະສິນ ເວທະນາ ເປັນຮອງປະທານກວດກາ ແລະ ສະຫາຍ ນາງ ອຸລະພົງ ພັນດານຸວົງ ເປັນຄະນະພັກຮາກຖານ.